ເຮົາມາເບິ່ງຂໍ້ທີ 15 ເນາະ. ຄຳຖາມເພິ່ນເວົ້າວ່າ ຕາຂອງຄົນຜູ້ໜຶ່ງຢູ່ຫ່າງຈາກໜ້າດິນ 1.6 ແມັດ. ຄົນຜູ້ນັ້ນເຫັນຮູບດອກໄຟໄຟຟ້າຢູ່ໃນບວກນ້ຳນ້ອຍທີ່ຢູ່ໜ້າດິນຕາມທິດນອນ. ບວກນ້ຳຢູ່ຫ່າງຈາກຕີນລາວແມ່ນ 2 ແມັດ ແລະ ຢູ່ຫ່າງຈາກຮູບສາຍຕັ້ງຊື່ຂອງດອກໄຟໃສ່ໜ້າດິນໄລຍະ S ເທົ່າກັບ 10 ແມັດ. ຈົ່ງຄິດໄລ່ໄລຍະຫ່າງຈາກໜ້າດິນຮອດດອກໄຟເນາະ. ອັນນີ້ຄືຄຳຖາມທີ່ຕ້ອງການຊອກ. ເຮົາມາເບິ່ງບົດແກ້ເລີຍເນາະ. ຂໍ້ 15 ເນາະ. ອັນນີ້ແມ່ນຄົນຢືນເນາະ ຢູ່ຈຸດ O ເຊິ່ງວ່າຄົນໜຶ່ງນີ້ສູງ 1.6 ແມັດເນາະ ແລະ ມີດອກໄຟຢູ່ຈຸດນີ້ ທີ່ວ່າອັນນີ້ແມ່ນບວກນ້ຳເນາະ ແລະ ຄົນຜູ້ນັ້ນນະເບິ່ງດອກໄຟຢູ່ຈຸດໃນນ້ຳເນາະ. ນີ້ແມ່ນຈຸດໃນນ້ຳ. ເຮົາສັງເກດຈາກຮູບນີ້ເນາະ ອັນນີ້ການສະທ້ອນແສງຂອງນີ້ ແລະ ມຸມຕົວນີ້ແມ່ນເທົ່າກັນ. ນີ້ແມ່ນບວກນ້ຳ ເຊິ່ງວ່າໄລຍະຂອງຕົວນີ້ແມ່ນ 2 ແມັດ ແລະ ຕົວນີ້ຫານີ້ແມ່ນ 10 ແມັດ. ໃນຈຳນວນລັດສະໝີແສງແຜ່ອອກຈາກດອກໄຟ D ມີລັດສະໝີແສງໜຶ່ງເຍືອງໃສ່ບວກນ້ຳ I ສະທ້ອນຕາມ IO ໃສ່ຕາຈຸດ O ເນາະ ໃສ່ຕາຈຸດ O ນີ້ ຕາເຫັນຕາມເສັ້ນແກ່ຍາວຂອງລັດສະໝີສະທ້ອນຈາກຮູບ D ຂີດ ເດ້ ຮູບ D ຂີດຂອງ D ຮູບ D ຂີດຂອງ D ເນາະ. ເຮົາສັງເກດຈາກຮູບສາມແຈຄືກັນເນາະ OCI ແລະ DTI ເນາະ ອີງຕາມຫຼັກເກນຕາແລດເນາະ ເຮົາຈະໄດ້ OC ສ່ວນໃຫ້ CI ເທົ່າກັບ DT ສ່ວນໃຫ້ IT ເນາະ. ເຮົາຖອນ DI ເນາະ ເຮົາຢາກຊອກ ເຮົາຖອນ DT ເນາະ ເຮົາຢາກຊອກຕົວນີ້ເດ້ ໄລຍະຂອງຕົວນີ້ ເທົ່າກັບ OC ຄູນໃຫ້ IT ສ່ວນໃຫ້ CI ເນາະ. ເຮົາກໍແທນຈາກຕົວເລກເນາະ DT ເທົ່າກັບ 1.6 ຄູນ 10 ສ່ວນໃຫ້ 2 ເທົ່າກັບ 16 ສ່ວນ 2 ເນາະ ເທົ່າກັບ 8 ແມັດ. ສະນັ້ນ ໄລຍະຫ່າງຈາກໜ້າດິນຮອດດອກໄຟແມ່ນ 8 ແມັດເນາະ. ຈາກຈຸດນີ້ຫານີ້ແມ່ນ 8 ແມັດເນາະ ສະແດງວ່າ DT ແມ່ນ 8 ແມັດເນາະ. ຄວາມໝາຍຄືເຮົາຢາກຊອກ DT ນີ້ເນາະ. ຖືວ່າການແກ້ຂອງບົດນີ້ກະ